ພິທີປະເພນີໃນໝູ່ບ້ານ. ຖ້າລຸ້ນໃນວິດີໂອຍາວເດີ ຊ່ອງເດີ ຊິປ່ອຍລົງຄລິບສັ້ນ ແລະ ຊິປ່ອຍລົງຄລິບຍາວ. ນີ້ ຊາວບ້ານໃນໝູ່ບ້ານໃນລາວ ຈະມີຄວາມແຕກຕ່າງກັນໄປ. ປ່າສະຫງວນ ປ່າອະນຸລັກຂອງໝູ່ບ້ານ ເພິ່ນຈະຮອດເວລາ ຫຼືວ່າເວລາພິທີ ປີໜຶ່ງຈະເກີດຂຶ້ນຄັ້ງໜຶ່ງ ພິທີໃນແບບນີ້ ເອົາໝູເອົາໄກ່ຕ່າງໆໄປກິນໃນປ່າ ຫຼືວ່າຊາວບ້ານເອີ້ນວ່າຈຳພິທີ. ທຸກປີທີ່ຮອດຍາມ ແລະ ລະດູການໃນຊ່ວງນີ້ລະ ເດືອນນີ້ລະພີ່ນ້ອງ. ມື້ນີ້ສາລີຖ່າຍໃນວັນທີ 20 ນີ້ ມື້ນີ້ ຈຸດສຳຄັນຂອງປ່າຂອງໝູ່ບ້ານ ປ່າສະຫງວນພີ່ນ້ອງເນາະ. ຖ້າລຸ້ນໃນວິດີໂອຍາວໃນຊ່ອງ ຊິປ່ອຍລົງຄລິບສັ້ນໃນແບບນີ້ ແລ້ວຈະຕາມໄປໃນຊ່ອງເດີພີ່ນ້ອງເດີ. ເລື່ອງລາວໃນຈຸດນີ້ ຢູ່ທີ່ໝູ່ບ້ານແຫ່ງໜຶ່ງທີ່ຫ່າງຈາກຄວາມຈະເລີນໃນຈຸດນີ້.